ມີກິນຢູ່ບໍ່ກາເຟຫະ? ບໍ່ມີແລ້ວ ເບິດ ໝົດແລ້ວ. ເອີ ກາເຟຖົງໜຶ່ງ. ເບິ່ງ ຊິຖາມພໍ່ໃຫຍ່ຈອຍ. ພໍ່ໃຫຍ່ຈອຍລາວ ກາເຟຍັງບໍ່? ຈູນດູ ຈັກເບິ່ງ ນີ້ນະ. ຄັນບໍ່ຍັງຫັ້ນ ບໍ່ຄ່ອຍມີຢູ່ກາເຟ ໄປ ໄປເອົາ. ເອີ ໄປ ໄປ. ປາດໂຕ ເອົາບໍ່ໄດ້ກາເຟ. ເອີ ໄປຍັງ ໄປ ມັນບອກວ່າມັນຊິໃຫ້. ເອີ ເພາະວ່າຄັນເຂົາໄດ້ເຂົາກໍໃຫ້ ນີ້ເຂົາບໍ່ໄດ້. ເອີ ເຂົາວ່າມັນຈົ່ມ ຜູ້ຊາຍ. ເອີ ເອົາກາເຟນີ້ ເອົາ ເອົາ. ເອີ ເອີ ຂອບໃຈ ພໍໄດ້ກິນ ຖົງໜຶ່ງ ນັ້ນແຫຼະ ຖົງໜຶ່ງນີ້ບໍ່ທັນໄດ້ສີກ ພໍດີໄດ໋ນີ້. ເອີ ນີ້ ພານແອສີກໄປວານນີ້ ນີ້ ພານແອສີກວານນີ້. ລຽບຮ້ອຍ ລຽບຮ້ອຍ ທຸກຄົນ. ບັດນີ້ເປັນແນວໃດນາຍພານນະຫະ ຫັກເລີຍ. ໂອ້ຍ ເພິ່ນຕຳອັນນີ້ນະທຸກຄົນ ລົດເພິ່ນມັນຕຳນີ້. ລຽບຮ້ອຍແລ້ວບໍ່ນະຫະ? ເອົາແລ້ວ ເກັບຂຶ້ນມາດູ ມັນເປັນແນວໃດນະຫະ? ໂອ້ຍ ທຸກຄົນເອີຍ ຫັກເລີຍ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຕອນນີ້ເຮົາຊິໄປພົກຕົ້ນໝາກໄຮຄືເກົ່າທຸກຄົນເອີຍ ເພາະວ່າມື້ຄືນນີ້ບັກເວີເຂົ້າມານະ ບັກເວີກັບບາງນ້ອຍທຸກຄົນ. ບາງນ້ອຍຫັ້ນໄດ້ ມັນບິນຕຳໜ້າບ່າວສັນຍານະ ແຕ່ວ່າບັກເວີນີ້ມັນໄດ້ຍິນສຽງບ່າວສັນຍາ ຫຼືວ່າມັນໄດ້ຍິນກິ່ນທີ່ເຮົາໄປຄ່ຳໂພດ ແຕ່ມັນໄດ້ຍິນກິ່ນ ກໍເລີຍວ່າມັນພະໄປຫາພານທອງກັບພານໃໝ່ທຸກຄົນ ຫຼືວ່າພານເປົາເພິ່ນນະ. ເພິ່ນທັບບໍ່ທັນທຸກຄົນເອີຍ ໂອ້ຍ ເສຍດາຍແຮງ. ມື້ນີ້ກໍເລີຍວ່າເປັນມື້ສຸດທ້າຍ ທ້າຍສຸດຂອງການຢູ່ປ່າ ເຮົາຊິໄປນັ່ງຕົ້ນເກົ່າທຸກຄົນເອີຍ. ບໍ່ຮູ້ວ່າອີ່ຫຍັງຊິເຂົ້າມາມື້ນີ້ ຢ້ານວ່າມານບັກຫຼັງນ້ຳກໍມີນະທຸກຄົນ. ໄປ ກ່ອນອື່ນໄປຕິດຕາມ ໄປຮັບຊົມນຳກັນຢູ່ທີ່ຕົ້ນໄມ້. ໄປກ່ອນທຸກຄົນເອີຍ ຈາກນີ້ໄປຫາຕົ້ນໝາກໄຮກໍປະມານວ່າຫຼັກໜຶ່ງ ຫຼັກໜຶ່ງທຸກຄົນ ປະມານນັ້ນແຫຼະ. ເຮົາຊິນອນຕົ້ນເກົ່າ ຄືເກົ່າຄືເດີມ ແຕ່ວ່າໄປຮອບນີ້ບ່າວສັນຍາຊິປ່ຽນແຜນນະ ເຮົາຊິຂໍນຳເຈົ້າຖິ່ນເຈົ້າຖານ ຫຼືວ່າເຈົ້າພູມັນກໍວ່າແມ່ນທຸກຄົນ. ເຮົາກໍບໍ່ເຄີຍລ່າສັດຈັກເທື່ອກໍວ່າແມ່ນ ແລ້ວກໍຊິຂໍເພິ່ງຂໍອາໄສຂໍກິນນຳເພິ່ນ ເພິ່ນໃຫ້ສ່ຳໃດກໍເອົານະ ໃຫ້ລູກໃຫ້ຫຼານພໍໄດ້ເມືອມື້ອື່ນ. ເຂົ້າມາຮອດນີ້ເລີ່ມມືດແລ້ວ ໂອ້ຍ ເພື່ອຊິຮອດຕົ້ນໝາກໄຮ ຍັງອີກສອງໂນນພຸ້ນນະ. ຄິດວ່າຊິມາແຕ່ເວັນ ພານທອງນະ ມາຄ່ຳ ເພິ່ນໄປຫາເລາະຕົ້ນໝາກໄມ້ ບໍ່ເຫັນ ເພິ່ນວ່າ. ຄ່ຳແລ້ວທຸກຄົນ ແຍກກັບພານທອງ ແລະ ພານທອງກັບພານໄໝໄປສອງຄົນ ເຮົາໄປຜູ້ດຽວນະ ຫ່າງຈາກກັນປະມານຫຼັກປາຍ ກໍເຂົ້າພານທອງ. ເຮົາໄດ້ໄປທາງນີ້ຄົນດຽວເລີຍ ມືດແລ້ວ ໂອ້ຍ ເພື່ອຊິຮອດຕົ້ນໝາກໄມ້. ຮອດຕົ້ນໝາກໄຮແລ້ວທຸກຄົນ ແລ້ວຕົ້ນໝາກໄຮທີ່ເຮົານອນ ຢູ່ນະ. ຄ່ຳແລ້ວທຸກຄົນ ເຮົາຂຶ້ນໄປທີ່ຮຽບຮ້ອຍແລ້ວບາດນີ້. ມື້ນີ້ເຮົາໄດ້ຂຶ້ນແຕ່ເວັນກວ່າວານນີ້ຫຼາຍເທົ່ານະ ແຕ່ວ່າລໍລຸ້ນນຳກັນ ເຮົາຂໍນຳສິ່ງສັກສິດເພິ່ນແດ່ມື້ນີ້. ເຮົາມາພັກຢູ່ອາໄສ ລູກຫຼານມາຫາຢູ່ຫາກິນກໍວ່າແມ່ນ ລູກຫຼານກໍບໍ່ເຄີຍລ່າເນື້ອລ່າສັດ ແລ້ວກໍບໍ່ເຄີຍຂ້າສັດຫຼາຍໆຊະນິດເລີຍ ກໍຄືເຮົາບໍ່ເຄີຍທຸກຄົນເອີຍ. ມື້ນີ້ຂໍນຳເພິ່ນ ຢ່າວ່າເພິ່ນໃຫ້ກໍມີ ເອົາ ລຸ້ນນຳກັນມື້ແລງທຸກຄົນ. ບໍ່ເຫັນທຸກຄົນເອີຍ ໜາວກໍໜາວ. ເຖິງເວລານາທີແລ້ວ ນັດກັບພານມອງ ພານທອງວ່າ 2 ໂມງລົງເດີ ເພິ່ນວ່າ ຄັນມັນໜາວກໍລົງເລີຍ ບ່າວສັນຍາ. ເຮົາກໍຊິໄດ້ລົງກ່ອນເພິ່ນທຸກຄົນເອີຍ. ພຸ້ນແຫຼະ ໄປຖ້າເພິ່ນຢູ່ຖຽງນານ້ອຍພຸ້ນແຫຼະ ເພິ່ນວ່າມັນບໍ່ເຂົ້າ ແລະ ມັນບໍ່ມີທຸກຄົນ. ອີກຢ່າງມັນກະໜາວແດ່ນະ ເບິ່ງໄປເບິ່ງມາແລ້ວຄືຝົນຊິຕົກນີ້ທຸກຄົນ. ໄປ ບາດນີ້ລົງກ່ອນນະ ລົງໄປທີ່ຮຽບຮ້ອຍແລ້ວທຸກຄົນເອີຍ. ຕອນນີ້ກະຕີ 1 41 ນາທີແລ້ວ. ໄປ ມີແຕ່ເຮົາຊິເດີນທາງກັບເລີຍນະບາດນີ້ ແລະ ກັບຖຽງນານ້ອຍພຸ້ນແຫຼະທຸກຄົນເອີຍ. ໜາວອີ່ຫຼີ ປາດໂທ້ ໜາວອີ່ຫຼີທຸກຄົນເອີຍ. ມື້ຄືນນີ້ບັນຍາກາດຮ້ອນໆ ອັນນີ້ເອົ້າ ຄືຝົນຊິຕົກ. ມື້ຄືນນີ້ເອົ້າ ຄືຝົນຊິຕົກ ແຕ່ວ່າມື້ນີ້ຫັ້ນໜາວທຸກຄົນ ຫຼືວ່າຝົນຊິຕົກແລ້ວບໍ່ເນາະ. ໜາວແຮງນີ້ ບ່າວໄຊຍາຈົນເຊັນ. ມື້ຄືນນີ້ຫັ້ນເອົາຈົນບໍ່ໄດ້ຕົ້ມຮອດແພຫອກແພຫົ່ມ. ມື້ຄືນນີ້ຖືແພຫົ່ມນະມື້ຄືນ ແຕ່ວ່າມື້ນີ້ເຮົາບໍ່ໄດ້ຖື. ຊິຮອດຖຽງນານ້ອຍແລ້ວທຸກຄົນ. ບໍ່ຮູ້ວ່າທີມງານມາແລ້ວຫຼືຍັງນະ. ເພິ່ນບອກບ່າວສັນຍາວ່າຄັນເພິ່ນໜາວເພິ່ນຊິມາກ່ອນເພິ່ນວ່າ ແລ້ວກໍ 2 ໂມງເພິ່ນກໍຊິລົງມາເລີຍເພິ່ນວ່າ. ຄັນບ່າວສັນຍາຢາກລົງມາກໍລົງມາເລີຍເດີເພິ່ນວ່າ. ເຮົາກໍລົງມາແລ້ວແຫຼະ ມາຮອດຖຽງກໍ 2 ໂມງປາຍແລ້ວທຸກຄົນ. ແຕ່ບໍ່ຮູ້ວ່າເພິ່ນຢູ່ຫຼືບໍ່. ຕາມຟັງລະຫັດນີ້ໜ້າຈະບໍ່ໄດ້ມາຢູ່ແລ້ວທຸກຄົນ. ໂອ້ ດັງໄຟ ເພິ່ນມາແລ້ວ ເພິ່ນມາແລ້ວ. ມີໄຟລຸກມາແລ້ວ. ໂອ້ ພາກັນນອນຢູ່ພີ້ແຫຼະ. ເຈົ້າວ່າເພິ່ນລົງມາຕອນໃດ? ມາຕອນໃດແຫຼະ? ມາແຕ່ເຫິງແຫຼະ? ບໍ່ເຈົ້າຫັ້ນແຫຼະ? ອີຫຍັງອັນນີ້? ສຽງ ຮະ? ມາແຕ່ອັນນັ້ນແລ້ວ. ມາແຕ່ດົນປານໃດ? ພຸ້ນແຫຼະ ແຕ່ຈັກໂມງລະ? ແຕ່ດົນ ອັນນີ້ມາຮອດຫວ່າງໜຶ່ງນີ້. ໃຜຊັ້ນຍິງປືນ? ປ້າ ບຶບ ບຶບ ສອງບາດ ຄິດວ່າຊຸມເພິ່ນເນາະ. ລົງໄປຫາໃຜ? ຊິມີໝູມີໝີມາແຕ່ໃສ? ມິດອິບຊິມຢູ່ ໜາວກໍໜາວ ຫວາຍ. ເລີ່ມຊິແຈ້ງແລ້ວທຸກຄົນ ຕາເວັນເລີ່ມຊິອອກແລ້ວນະ. ເຮົາຊິໄດ້ກະກຽມໜຶ້ງເຂົ້າໜຶ້ງນ້ຳແຕ່ເຊົ້າທຸກຄົນ ເຮົາຊິເດີນທາງແຕ່ເຊົ້າ ເພາະວ່າມື້ນີ້ເຮົາເປັນມື້ເມືອບ້ານກໍວ່າແມ່ນນະ. ມື້ເມືອບ້ານ ຫຼືວ່າມື້ກັບບ້ານທຸກຄົນ. ບັນຍາກາດຢາກໜາວແຮງເລີຍທຸກຄົນ. ວັນທີ 15 ຈະຊິມາ ແຕ່ວ່າບໍ່ສັນຍາ. ຮະ? ວັນທີ 15 ຈະຊິມາບໍ່? ແມ່ນ. ຂ້ອຍຊິຖ້າເດີ. ໄດ້ ໄດ້ ໄດ້. ຂ້ອຍຊິຫາເຮັດວຽກກອກໆແກກໆຢູ່ບ້ານ. ນີ້ ໂອ້ ໂອ້ ເພິ່ນຢາກເມືອ ພຽງຊຸມ ເພິ່ນບໍ່ຢາກໃຫ້ເມືອແລ້ວ. ພໍດີ ພໍດີເລີຍເນາະ. ເນື້ອເຮົາກະແຫ້ງໝົດແລ້ວທຸກຄົນເອີຍ. ອັນນີ້ເນື້ອບັກຫຼັງນາມນະ ໂອ້ ແດງໃຈວາຍເລີຍ ຄືປີ້ງເລີຍ. ປາດໂທ້ ເອົາໄປແກງໃສ່ຂີ້ເຫຼັກ ຈະແມ່ນມັນຄັກທຸກຄົນເອີຍ. ບັກລັງນາມ ແລ້ວກະຮອນ. ຮອນນີ້ຈະເປັນຖ່ານໝ້ອງໄດ້ທຸກຄົນ ແຕ່ເພິ່ນເອົາເມືອເລັກນ້ອຍນະ. ຈະໄປນັ່ງຄືນນີ້ ຈະບໍ່ໄດ້ຂໍນຳເພິ່ນບໍ່? ບໍ່ເຄີຍເດ້ຫະ. ຂໍ ຂ້ອຍໄປຮອດ ຂ້ອຍກະຢູ່ໃນຕົ້ນໝາກໄຮ ຂ້ອຍກະວ່າ ເອົາເດີ ສິ່ງສັກສິດທັງຫຼາຍ ພູມັນ ເຈົ້າຂອງພູມັນ ແລ້ວກະຜົວລາວ ແລ້ວກະສິ່ງສັກສິດທັງຫຼາຍທີ່ຢູ່ໃນຕົ້ນນີ້ ຫຼືວ່າຢູ່ແຖວບໍລິເວນນີ້ ລູກຫຼານຂໍມາເພິ່ງມາໄສມານອນພັກນຳຄືນ ແລ້ວກະລູກຫຼານກະທຸກຍາກປາກໝອງ ບໍ່ມີອັນແນວຢູ່ແນວກິນ ມາຫາເນື້ອ ກະຂໍໃຫ້ລູກຫຼານ ໃຫ້ຫຍັງກະເອົາອັນນັ້ນວ່າ ລູກຫຼານກະທຸກຍາກປາກໝອງ ມາໜູຫວາຍ ໂອ້ຍ ໜູຫວາຍເຂົ້າມາສອງໂຕ ເບື້ອງນັ້ນແລະເບື້ອງນີ້ ເຍືອງມັນກະເຫັນໜູຫວາຍ. ເອີ ເຫັນໂຕໃຫຍ່ບໍ່? ໂຕໃຫຍ່ບໍ່? ສ່ຳນີ້ ແຫຼະ ຄືບໍ່ເອົາ? ຫາງບັກຍາວໆ ບໍ່ທັບ ຢ່າມັນວ່າ ເພິ່ນໃຫ້ໜູຫວາຍບໍ່ເອົາຄືກັນໄດ້ ຜິດໃຈຄືກັນໄດ້ຫວາ. ມາແລກາງຄືນມາແລ້ວເພິ່ນເອົາແບ້ໃຫ້ ຈັກກະເລກແບ້ກໍຈັກ. ເພິ່ນເອົາແບ້ໃຫ້ກັບເງິນ 4000 ກີບ. 4000 ກີບ ຂ້ອຍສົງໄສຫຼັກສີ່ຄືເກົ່າ. ຄັນວ່າເພິ່ນໃຫ້ຄືໃຫ້ເຈົ້າຫັ້ນແມ່ນໄປຊັ້ນຫາ ໂອ້ຍ ໄດ້ ຄັນຖືກນີ້ຊິເຮັດບຸນນຳເລີຍ ເວົ້າອີ່ຫຼີ. ຊິຢາດນ້ຳຫາຫັ້ນນາ. ແຕ່ວ່າເຮົາກໍຊິຊື້ໜ້ອຍລອງເບິ່ງ ເຮົາຢາກທຸ່ມໃສ່ອີ່ຫຼີນີ້ກໍບໍ່ກ້າຄືກັນແຫຼະເນາະ. ຄັນໃຫ້ຄືໃຫ້ຂ້ອຍຄັກເດ້ເນາະ. ໂອ້ຍ ໃຫ້ຄືໃຫ້ເຈົ້ານີ້ ເອີ ຄັກຢູ່. ອັນນີ້ເຮົາບໍ່ຢາກກ້າປານໃດຫັ້ນນະ. ເພິ່ນເອົາແບ້ໃຫ້ ບັດເດິກໆມາຝັນວ່າມີຜູ້ຍິງຢືນແນມ ແນມເບິ່ງນັ້ນ ແລ້ວໄປແນມເບິ່ງນີ້ ແນມເບິ່ງນີ້ ແລ້ວໄປແນມເບິ່ງນັ້ນ ແນມເບິ່ງຂ້ອຍຫາ. ຜູ້ຍິງຊິເຖົ້າໆ. ອໍ ເສັດວ່າ ແນມຮ້າຍໃດ໋. ເອີ ແນມຮ້າຍວ່າຢາກມາກິນນີ້ ສັງກໍບໍ່ໄດ້ກິນວ່າ. ເອົາແລ້ວວ່າ ເສັດບາດນີ້ ຂ້ອຍຫັ້ນສີຕາຂຶ້ນມາເບິ່ງ ຄືເຂົາແນມອີ່ຫຼີນີ້. ຄືມັນແບບມັນລະແວງລະແວງຫັ້ນນະ. ບໍ່ ຂ້ອຍຢ້ານໝູຊິເຂົ້າກິນໝາກໄມ້. ເອີ ເພາະວ່າໝູມັນຍ່າງໄປແຕ່ຂ້ອຍຫັ້ນໂຕໜຶ່ງ ຊ່ວງເລິກໆ. ອໍ ຍ່າງຄວະ ຄວະ ຄວະ ຄວະໄປ. ຢ້ານເຈົ້າຂອງລາວເນາະ ຢາກຮ້າຍເນາະ. ຂ້ອຍກໍເລີຍຢູ່ເຫິງເຕີບ ເບິ່ງໂມງຊິຮອດ 2 ໂມງ ຂ້ອຍກໍແກະອູລົງມາເລີຍ. ຂອງຮອດອັນນັ້ນນັດແລ້ວເດ້. ຂ້ອຍຂຶ້ນໄປຜູກອູໃນກົງໄມ້ແຫຼະ ໄດ້ຍິນຮ້ອງຢູ່ ອອກ ບາດດຽວ. ຮ້ອນບໍ່? ຈັກອີຫຍັງຕອນຫົວຄ່ຳ. ເອີ ຮ້ອງໃສ່ ເມັດເລີຍ ເມັດ. ຂ້ອຍຕອນຂ້ອຍຂຶ້ນໄປຜູກອູຫັ້ນ ຜູ້ໃດບໍ່ທຸ່ນນີ້ຢາກຢ້ານໃດ໋. ຕອນບັກໄຮຈຸມາເຮັດຫູດໆ ລົມຫາ. ລົມມີສຽງສະມາແຮງອີ່ຫຼີ. ລົມແຮງ. ປາດໂທ້ ວ່າຕົ້ນບັກໄຮຈົນໂຍມ. ເຂົາວ່າຝົນຕົກທາງໃໝ່ບໍ່ຈັກເນາະ. ແມ່ນ ຂ້ອຍຢ້ານຝົນຕົກ. ໂອ້ ເພື່ອເຂົ້າເຮົາຊິສຸກນີ້ ເຮົາຊິໄດ້ເມືອສວຍແລ້ວມື້ນີ້. ບໍ່ສວຍປານໃດດອກ ບໍ່ດົນກໍສຸກ. ເບິ່ງ ເອົ້າ ຂ້ອຍຫາຝັນ ຂ້ອຍຫາ ບໍ່ຊ່າງນີ້ຢາກໃສ່ຊຸດໜານີ້ໃສ່ບໍ່ໄດ້ເດ້ນີ້ເນາະ ມັນຫຍຸ້ງ. ຂ້ອຍຝັນຫັ້ນ ຂ້ອຍຝັນວ່າຄືວ່າ ແຕ່ວ່າເລກຊິອອກຕົວຍໍ ຍໍ ຍໍຍຸງ ຈັກແຫຼະ. ຍໍນີ້ມີສັງຍໍ ເອົາໄລ່ເບິ່ງດູ ຄັນວ່າສັດນີ້ ຍໍຍ່າງ ຍໍຍຸງ ກໍຍໍຍຸງ ກໍຖືກແຫຼະ ນົກຍຸງ. ຂ້ອຍກໍຍັງວ່າຍໍຍຸງ ຍໍຍຸງ ຍໍຍຸງ ຍໍຍັກ. ບໍ່ມີຕິເລກຍັກ. ເອົານະ ມີແຕ່ເລກລີງ. ເຮົາຫັ້ນ ເພິ່ນໃຫ້ຄັກພໍແຮງນະ. ໂອ້ ຫຼັງອາເລົານີ້ແມ່ນເດີ ຫຼັງອາເລົາ ສັກສິດອີ່ຫຼີ. ເຈົ້າຫັ້ນບໍ່ຢາກເອົາເອງ. ບໍ່ໄດ້ນອນ ນອນຄືບໍ່ໄດ້ນອນເດ້ ແຕ່ວ່າຝັນ. ເປັນໃດ ເຈົ້າຊິຖ້າຂ້ອຍບໍ່ ຄັນຂ້ອຍເມືອນີ້? ຊິຖ້າ. ຫຼືວ່າຊິມາກ່ອນຂ້ອຍ? ຊິຖ້າ. ເຈົ້າຊິຖ້າແລ້ວເຈົ້າຊິເຮັດຫຍັງຖ້າຢູ່ບ້ານ? ເຮັດບໍ່ລັອກກອກແກກເທົ່ານັ້ນ. ຊິເຮັດຄອກຂັງໄກ່ປະສົມໄກ່ປ່າກ່ອນ. ອໍ ໄດ້ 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 ຈັກໜ້ອຍເພິ່ນວ່າ ບ່າວສັນຍາ ຂ້ອຍຂຶ້ນກ່ອນເດີ ເພິ່ນວ່າ. ແລ້ວກໍຊິຫາປູຫາປາຖ້າແຖວຫັ້ນແຫຼະ. ໂອ້ ໂອເຄ ເກັບເຄື່ອງເກັບຂອງແລ້ວບາດນີ້ ຊິໄດ້ກັບບ້ານກັບຊ່ອງກ່ອນ. ເອົາ ເກັບດີໆເດີນາຍພານ ຢ່າລືມໂຕນັ້ນໂຕນີ້ ເອົາໄວ້ ນີ້ ເກັບເຄື່ອງເກັບຂອງໄວ້ກ່ອນ. ຫຼັງຈາກນັ້ນກໍຊິກັບບ້ານແຕ່ເຊົ້າເລີຍມື້ນີ້. ຕອນນີ້ມັນກໍ 7 ໂມງແລ້ວໄດ໋ທຸກຄົນ ຕາເວັນຂຶ້ນຊ່ຳນີ້. ເຕີມນ້ຳມັນລົດກ່ອນ ເຕີມນ້ຳມັນລົດກ່ອນທຸກຄົນເອີຍ. ຈວດ ມາທຸກຄົນກິນເຂົ້າ ປັ້ນກິນເລັກໆນ້ອຍໆ ພໍໄດ້ຮອງທ້ອງ ເຂົາວ່າແມ່ນ ພໍໄດ້ຮອດຫຼັງພູ. ປະມານວ່າຈາກນີ້ໄປຫາຫຼັງພູນີ້ກະ 2 ຊົ່ວໂມງ ປະມານນັ້ນແຫຼະ. ບັດຊິລົງຈາກພູນີ້ກະ 3 ຊົ່ວໂມງ ດົນໄດ໋ລົງຈາກພູ ມັນເມື່ອຍ. ກິນເຂົ້າກິນນ້ຳແລ້ວແຫຼະ ກຽມພ້ອມທຸກຄົນ ບັດນີ້ເດີນທາງຕໍ່ພຸ້ນແຫຼະ ມຸ່ງໜ້າເມືອບ້ານ. ທັງອັນພານໃໝ່ເພິ່ນກະເປັນຊ່າງສ້ອມລົດແດ່ ກໍຄອກແຄກໆ ເພິ່ນບໍ່ໄດ້ຢູ່ບ່ອນເກົ່າ. ເຮັດຫຍັງໃນພານອັນນັ້ນ ຊິຖອດຄໍ ຄືວ່າຖອດກະແຈລົດຢູ່ເບາະ ກະແຈລົດຢູ່ເບາະ ມັດແໜ້ນດີນະ ຂີ້ຄ້ານແກ້ອີກ. ໂອ້ຍ ລົດເພິ່ນນີ້ກໍໄດ້ ໂຍນຖິ້ມລົດ ໂຍນຖິ້ມລົດໂຕນັ້ນ ແຕກໝົດແຫຼະ. ໂອນມັນໃສ່ຖົງຢາງຕ່າງຫາກ. ຂານີ້ພໍດີ ຜູ້ລະຂາເລີຍເນາະ. ສາມຂາພໍດີ. ພໍດີເຄິ່ງກະສອບ. ເບິ່ງຄືບໍ່ຫຼາຍ ບັດເກັບໃສ່ກະສອບແລ້ວມັນຄົງຢົງເຄັ່ງເຢງ ຫຼາຍເຕີບເນາະນາຍພານເນາະ. ໂອ້ ໄດ້ຫຼາຍເລີຍເນາະ. ມີແຕ່ເໝັ້ນກັບຮອນທຸກຄົນເອີຍ ສິ່ງທີ່ເຫັນກໍບໍ່ຫຼາຍ. ອີຫຍັງອັນນີ້ຫະ ບາງເບົາສັນຍາຫະ. ແມ່ນ. ໂອ້ ຄັກອີ່ຫຼີທຸກຄົນເອີຍ ແຮງຄັກອີ່ຫຼີ. ມານນີ້ແຫຼະ ຝີມືຂອງເຮົາແຫຼະ ມານນີ້ ໂດຍທີ່ບໍ່ໄດ້ໃຊ້ອາວຸດ ຈັບເອົາແບບໂຕເປັນໆເລີຍນະ. ໄປເມືອລູກຊາຍພໍ່ບາດນີ້ ເມືອ ຊິເອົາເມືອອັນຢູ່ບ້ານບ່າວສັນຍາເລີຍນະທຸກຄົນ. ເຮົາຊິເອົາອ້າຍມັນມາ ໂຕນີ້ເອົາເມືອໃຫ້ມັນປະສົມພັນ ຫຼືວ່າຊິເພາະພັນໃໝ່ນະ. ມາ 6-7 ວັນແລ້ວບາດນີ້ ກັບບ້ານກັບຊ່ອງກ່ອນບາດນີ້. ເອົາ ພຸ້ນແຫຼະ ວັນທີ 15 ພຸ້ນແຫຼະ ຈັ່ງຊິຂຶ້ນມາໃໝ່. ບໍ່ຮູ້ວ່າພານທອງຊິຖ້າເຮົາຫຼືບໍ່? ຖ້າບໍ່ພານທອງ? ຖ້າ. ທີ 15 ໃດ໋. ບໍ່ດົນໂພດບໍ່? ອັນນີ້ພຽງແຕ່ວັນທີ 8 ມື້ນີ້ ຍັງອີກ 7 ວັນ. ໄປ ບາດນີ້ ລຸຍ. ໄປລຸຍ ບາດນີ້ລຸຍ ລຸຍ. ເລີ່ມອອກເດີນທາງແລ້ວ. ເຮົາຊິໃຫ້ພານທອງໄປກ່ອນ ເພາະວ່າລົດເພິ່ນມັນຕ່ຳ ມັນຕ່ຳແລ້ວມັນຈະຕຳກັບເບຣກນີ້. ເລີ່ມຫັກແລ້ວເດ້. ອີຫຍັງ? ລືມຫຍັງແຫຼະ? ກ້ອງ ກ້ອງ. ໂອ້ ແນວນັ້ນແຫຼະມັນຄັກ. ຮອດລະຫາງແລ້ວທຸກຄົນບາດນີ້. ຖືວ່າໄວພໍສົມຄວນທຸກຄົນເອີຍ. ໂອ້ຍ ພານທອງນີ້ສັ່ນວີດໆ ທຸກຄົນ. ໄປໄດ້ເສື້ອຫັ້ນນາຍພານ ຫັກຖິ້ມແລ້ວບໍ່ນະຮະ? ຫັກຖິ້ມຂ້າງໜຶ່ງແລ້ວ ຫັກຖິ້ມຂ້າງໜຶ່ງແລ້ວ. ໂອ້ຍ ທຸກຄົນເອີຍ ໄປລຸຍຕໍ່ບາດນີ້ ຮອດລະຫັງໃຫຍ່ແລ້ວ. ຢາກສັ່ນແດ່ເດ້ທຸກຄົນເອີຍ ແຕ່ວ່າສຳລັບລົດບ່າວສັນຍານີ້ພໍດີງາມ ລົດພານທອງນີ້ຢາກຕ່ຳແດ່. ໂອ້ ບໍ່ໄຫຼດອກ ລົດຂ້ອຍມັນມາດຕະຖານຢູ່ແລ້ວ. ຄັນມີເລເບກໜ້ານີ້ ໂອ້ຍ ແຮງຄັກ. ໄປກ່ອນເຈົ້າ ບໍ່ ໄປກ່ອນເຈົ້າຫະ ລຸຍ. ດິນຊາຍຢາກຫຼາຍທຸກຄົນເອີຍ. ໄປສ່ອງເບິ່ງພໍ່ໃຫຍ່ຈ່ອຍກ່ອນທຸກຄົນເອີຍ ເພາະວ່າເຂົາເຈົ້າຢູ່ໃນລະຫັງນີ້ນະ ເຂົາເຈົ້າພັກຜ່ອນຢູ່ໃນນີ້ກໍວ່າແມ່ນ. ເຮົາຊິລົງໄປຫາເພິ່ນກ່ອນ ທຸກຄົນເອີຍ ບໍ່ຮູ້ວ່າເພິ່ນອັນນັ້ນອົບພະຍົບໄປແລ້ວຫຼືຍັງ. ເມື່ອວານນີ້ທາງທີມງານຄົນຫາກິນເພິ່ນວ່າຢູ່ນີ້. ເປັນຈັ່ງໃດໃສ່ຢາຫັ້ນ ຜົມປົງແລ້ວບໍ່? ປົງແລ້ວ ປົງແລ້ວ. ໄປໄດ້ໝານຢູ່ບໍ່? ບໍ່ ບໍ່ ບໍ່. ໃຊ້ທີມງານໄດ້ຊະ? ທີມງານໄປຕໍ່ໄກ່. ໄປຕໍ່ໄກ່. ບັດພານໃຫຍ່ໄດ້ຊະ? ພານໃຫຍ່ກໍໄປ. ລາວກໍມີໄກ່ຄືກັນ. ບໍ່ແລ້ວ ໄປກັບພານແອຄົນລົງປ່າ. ໂອ້ ໄປກັບພານແອຄົນລົງປ່າ. ເປັນຈັ່ງໃດມື້ນີ້ຊິໄປກະທ່ຽງແລ້ວຫວາ? ວ່າຊັ້ນແຫຼະ. ເອີ ກະບັງລົມປະໄວ້ຫັ້ນແຫຼະໃດ໋. ໄດ້ຫຍັງກິນ? ໄດ້ຫຍັງກິນແຫຼະ? ຮະ? ໄດ້ຫຍັງກິນ? ຂອງກິນພວກເຈົ້າຫັ້ນແຫຼະ ກັບໄດ້ກະຕ່າຍ. ໃສກະຕ່າຍ? ຮະ? ໃສກະຕ່າຍ? ໂອ້ ເຮັດແນວໃດຈັ່ງໄດ້ກະຕ່າຍມາໄລ່? ໂອ້ ໝານເດີ ພໍ່ໃຫຍ່ຈ່ອຍນີ້ໄດ້ກະຕ່າຍອີກ. ໂອ້ ບັກທອງເຫຼືອງບໍ່ ໄດ້ບໍ່ ບັກທອງເຫຼືອງບໍ່? ບໍ່ເຂົ້ານະຄືນນີ້. ໂອ້ຍ ໄດ້ກະຕ່າຍທຸກຄົນເອີຍ. ໂອ້ຍ ບ່ອນເພິ່ນຢູ່ນີ້ທຸກຄົນ ຄືແມ່ເຜິ້ງນີ້ເຕັມໝົດເລີຍນະ ແຖວນີ້ນີ້ ແມ່ເຜິ້ງນີ້ທຸກຄົນ. ເຮົາຫາຮັງມັນນີ້ຈະງ່າຍທຸກຄົນ ເບິ່ງທຳເລນີ້ນະ. ເພິ່ນຢູ່ບ່ອນນ້ຳຕົກກໍວ່າແມ່ນ ນີ້ທຸກຄົນ. ຍາມທີ່ຝົນແຮງໆ ຫຼືວ່ານ້ຳແຮງໆ ມັນຕົກໃກ້ເລີຍນະ. ໂອ້ ຄັກບ່ອນເພິ່ນຢູ່ ຄັກແລ້ວ ຄັກແລ້ວນີ້. ມື້ນີ້ເພິ່ນຊິອົບພະຍົບໄປຖຽງນານ້ອຍ ບ່ອນທີ່ບ່າວສັນຍາຢູ່ນະ. ພໍ່ໃຫຍ່ຈ່ອຍວ່າໄດ້ກະຕ່າຍພຸ້ນ ກະຕ່າຍກໍແຂວນໄວ້ຢູ່ເທິງພຸ້ນ. ຄືບໍ່ລາບເອົາກະຕ່າຍ ພໍ່ໃຫຍ່ຈ່ອຍ? ຈັກຄືນ? ເຈັດບໍ່? ເຈັດ ເຈັດ ແປດ ແປດ ແປດ. ເມືອກ່ອນເດີ. ຮະ? ເມືອກ່ອນເດີ. ເອີ ບໍ່ຖ້າກິນເຂົ້າບໍ່? ບໍ່ ບໍ່ ກິນແລ້ວ. ມີກິນຢູ່ບໍ່ກາເຟຫະ? ບໍ່ມີແລ້ວ ເບິດ ໝົດແລ້ວ. ກາເຟຖົງໜຶ່ງ. ເບິ່ງຊິຖາມພໍ່ໃຫຍ່ຈ່ອຍ ພໍ່ໃຫຍ່ຈ່ອຍລາວ ກາເຟຍັງບໍ່? ຈູນດູ ຄັນບໍ່ຍັງຫັ້ນ ບໍ່ຄ່ອຍມີຢູ່ກາເຟ ໄປ ໄປເອົາ. ເອີ ໄປ ປາໂຕ ເອົາບໍ່ໄດ້ກາເຟ. ເອີ ໄປຍັງ? ໄປ ຢູ່ໃສລະ? ພຸ້ນ ຢູ່ພຸ້ນ. ເອີ ໄປ ຊິໃຫ້ພານຕ້ອມບໍ່ໄປ? ເບິ່ງເດີ ແປັບດຽວ. ໂອ້ ພໍ່ໃຫຍ່ຈ່ອຍຊິໄປເອງ ໄປເອງ. FC ມີຢາປູກຜົມໃຫ້ເພິ່ນແດ່ບໍ່? ໂອ້ຍ ກັບແລ້ວທຸກຄົນເອີຍ. ບອກພໍ່ໃຫຍ່ຈ່ອຍໃຫ້ໄປເອົາກາແຟນະ ກໍຄືກາແຟບ່າວສັນຍານີ້ຍັງຖົງບັກໃຫຍ່ໜຶ່ງເລີຍ. ເຮົາທັງທີມງານເຮົາບໍ່ມີໃຜກິນ ກິນແຕ່ກາເຟພານທອງ. ຂອງເຮົານີ້ກຳລັງແກະກໍວ່າແມ່ນ ກໍເລີຍວ່າຊິໃຫ້ທັງທີມງານຄົນຫາກິນເອົາໄວ້ກິນ ເພາະວ່າຂອງເພິ່ນກໍມັນຢາກໝົດແລ້ວ. ອີກຢ່າງເພິ່ນກໍຍັງຊິໄດ້ຢູ່ຫຼາຍມື້ ໃຫ້ເພິ່ນມາເອົາທຸກຄົນເອີຍ. ພໍ່ໃຫຍ່ຈ່ອຍມາເອົາແລ້ວພຸ້ນ. ໂອ້ ບໍ່ເມື່ອຍບໍ່ພໍ່ໃຫຍ່ຈ່ອຍ? ມື້ອື່ນກັບ. ໃຜຊິກັບມື້ອື່ນ? ຮະ? ເຈົ້າຫັ້ນກັບມື້ອື່ນ? ບໍ່ ມື້ອື່ນເຂົາຊິກັບບໍ່? ບໍ່ ເຂົາຊິພາໄປຖຽງນານ້ອຍຜູ້ໃດ? ບໍ່. ເອີ ເຈົ້າຢາກກັບລະບໍ່? ບໍ່ແລ້ວ. ເອີ ໄປກິນໄປປາກໍຈະໄດ້ບໍ່ເປັນ. ແມ່ນ. ເຈັບທ້ອງໝົດຄືນ. ເອີ ອີຫຍັງເຮັດ? ອີຫຍັງເຮັດຈັ່ງເຈັບທ້ອງ? ເອີ. ໂອ້ຍ ເຈັບແຕ່ມື້ມາພຸ້ນ. ເພິ່ນບໍ່ໄດ້ຍິນແນ່ນະທຸກຄົນເອີຍ. ເຈັບນຳ. ໂອ້ ເຈັບທ້ອງຍ້ອນກິນແກງຂຽດ. ໄປ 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 ຊິເອົາກາແຟໃຫ້ເພິ່ນກ່ອນນະ. ເຂົາວ່າເຂົາໄປພຸ້ນບໍ່? ແມ່ນ. ນີ້ມາຮອດແລ້ວບາດນີ້ ນີ້ຖົງພັນທອງນະ ໃຫ້ພັນທອງຈົກໃຫ້ທຸກຄົນເດ້ ເພາະວ່າບ່າວສັນຍາວ່າຊິໃຫ້ເພິ່ນ. ໄກ່ປ່າ ໄກ່ປ່າ ໄກ່ປ່າໂຕເປັນໆ. ໄກ່ປ່າ ເຫັນບໍ່ເດືອຍມັນນີ້ ເຫັນບໍ່ເດືອຍມັນນີ້ ເຫັນບໍ່? ມານບໍ່ ໄກ່ບໍ່ຂ້ອຍຫັ້ນມານບໍ່? ເປັນຈັ່ງໃດ? ເອົາໃຫ້ເພິ່ນພັນທອງ ຊີ້ນ ຊີ້ນ ຊີ້ນບັກເວີ ຊີ້ນບັກເວີ ເຕັມໝົດເລີຍນີ້ ເຕັມໝົດເລີຍ ຊີ້ນບັກເວີນີ້ ໄດ້ກະສອບໜຶ່ງ ມານມື້ຄືນນີ້ ບັກທອກໃຫຍ່ ຊີ້ນປຽກໄດ໋ນີ້ ໄດ້ຊີ້ນປຽກໄດ໋. ເອົາໄວ້ນຳກັນ. ຢອກເພິ່ນທຸກຄົນເອີຍ. ພັນວ່າໄປໃດ? ເຂົາຖາມວ່າອັນນັ້ນມັນຈົ່ມ. ພັນອີກແລ້ວທຸກຄົນເອີຍ. ສົ່ງທະຫານ. ເອີ ເອົາໄປໃສ່. ເອີ ວ່າໄປໃດ? ເອົາໃຫ້ລາວ ຮະ? ຈຸກມານີ້ ມາ ມັນວ່າບັດຂອງຂ້ອຍ ຂ້ອຍໃຫ້ ບັດເພິ່ນນະບໍ່ໃຫ້ຂ້ອຍ ວ່າຊັ້ນ. ໂອ້ ລາວຮ້າຍເຈົ້າບໍ່? ລາວຮ້າຍເຈົ້າ. ເອີ ເອີ ເອົາ ເອົາ ແລ້ວກະ ບັດນີ້ຈ້ຳແດ່ເດີ ບັດນີ້ຈ້ຳແດ່ເດີ. ຈ້ຳແລ້ວ. ເອີ ມັນບອກວ່າມັນຊິໃຫ້. ເອີ ເພາະວ່າຄັນເຂົາໄດ້ເຂົາກໍໃຫ້ ນີ້ເຂົາບໍ່ໄດ້. ເອີ ເຂົາວ່າມັນຈົ່ມ ຜູ້ຊາຍ. ເອີ ເອົາ ກາເຟນີ້ ເອົາ ເອົາ ເອີ ເອີ ຂອບໃຈ ພໍໄດ້ກິນ ຖົງໜຶ່ງ ຖົງໜຶ່ງນີ້ບໍ່ທັນໄດ້ສີກພໍດີໄດ໋ນີ້. ເອີ ນີ້ ພານແອສີກໄປວານນີ້ ນີ້ ພານແອສີກວານນີ້. ບໍ່ໄດ້ກິນກັນ ຍັງຫຼາຍຢູ່ ຈັກຊອງຖົງອັນນີ້ ຈັກຖົງ 20 ຕິ. ກວ່າຕິ 20 20 ປະມານ 27 27 ເນາະ. ເອີ 27 27 ແມ່ນ. ເອົາ ເພາະວ່າຄັນເອົາອອກຫ້າຊອງກໍເຫຼືອ 22. ໜ້າຊິຢູ່ນຳກັນກ່ອນ. ນີ້ຍາດເພິ່ນເສຍຊີວິດ ເມືອກ່ອນ ເມືອກ່ອນ. ເອີ ຢູ່ກໍບໍ່ໝານ. ເອີ ເພາະວ່າມີຄົນທາງບ້ານຄ້ອງນະ. ແມ່ນ ໄປເມືອກ່ອນເດີ ເມືອກ່ອນໄປ ບາດນີ້ກັບກ່ອນທຸກຄົນ ບາດນີ້ໃຫ້ພໍ່ໃຫຍ່ຈອຍມາເອົາກາເຟແລ້ວນະ ເພິ່ນມາເອົາກາເຟແລ້ວແຫຼະ. ໄປກັບພໍ່ໃຫຍ່ຈອຍບາດນີ້. ບໍ່ໃຫ້ດອກ ຊີ້ນໝິ່ນ. ເອີ ຊີ້ນໝິ່ນ ເຈົ້າໄດ້ກໍຕາຍແລ້ວ ຫຼືບໍ່ໃຫ້ ຄັນເຈົ້າບໍ່ໄດ້ຫຍັງຊິເອົາໃຫ້ກິນເຊົ້າດອກ. ແມ່ນ. ເອີ ມັນເຂົາມາເຂົາກໍໄດ້ກະຕ່າຍຕົວໜຶ່ງ. ເອີ ນັ້ນແຫຼະ. ໂອ້ ຢາກກະຕ່າຍພຸ້ນແຫຼະ ຫຼັບນອນເພຍເນາະ. ກະຕ່າຍຫຼາຍເລີຍ ບ່າວສັນຍາຢູ່. ຫຼາຍບໍ່? ຂອງໝູ່ເຈົ້າໃຫ້ຫັ້ນ ຍັງບໍ່ທັນ ກະມີລະດ່າງມາໄລ່ນີ້ ໄລ່ໂລດຄືນສອງຄືນສາມ ກະຕ່າຍຫັ້ນໃດ. ເປັນ ຫຍັງເນາະ. ປ້ອ ຂ້ອຍຢາກຫຼັບກະຕ່າຍ ຄືຊິຄັກ ກະຕ່າຍປ່າທຸກຄົນເອີຍ. ບໍ່ຍາກປະໂທບໍ່. ໄປ ກັບກ່ອນບາດນີ້ ລຸຍທຸກຄົນ. ລຽບຮ້ອຍ ລຽບຮ້ອຍທຸກຄົນ. ບາດນີ້ເປັນແນວໃດນາຍພານນະ ຫັກເລີຍ. ໂອ້ຍ ເພິ່ນຕຳອັນນີ້ນະທຸກຄົນ ລົດເພິ່ນມັນຕຳນີ້. ເຮົາຊິຮອດດ່ານໝິ່ນແລ້ວທຸກຄົນ ຍັງອີກບໍ່ໄກກໍຈະຮອດລັງພູແລ້ວນະ ຊິຮອດລັງພູແລ້ວທຸກຄົນເອີຍ ຍັງອີກບໍ່ໄກກໍຈະຮອດ. ແຕ່ວ່າເວລາລົງນີ້ຕິອັນຕະລາຍ. ນີ້ຮອດແລ້ວທຸກຄົນ ບາດນີ້ຮອດລັງພູແລ້ວບາດນີ້. ຖ້າພານເປົ້າກ່ອນ ຖ້າລາວກ່ອນ ຊິຖ້າເພິ່ນໃນນີ້ນະທຸກຄົນ. ຮອດລັງພູແລ້ວທຸກຄົນ ຕອນນີ້ 9 ໂມງ 51 ນາທີ. ແຕ່ວ່າເພື່ອເຮົາຊິລົງນີ້ ພໍດີຮອດບ້ານກະ ຮອດບ້ານພັນຮຽງນີ້ທ່ຽງທຸກຄົນເອີຍ. ລຽບຮ້ອຍແລ້ວບໍ່ນະຮະ? ເອົາແລ້ວ ເກັບຂຶ້ນມາດູ ມັນເປັນແນວໃດນະຮະ? ໂອ້ຍ ທຸກຄົນເອີຍ ຫັກເລີຍ. ຫາແນວມັດດູບາດນີ້ ຈະຊິມັດໃສ່ໃສ? ໂອ້ຍ ໜັກອີ່ຫຼີທຸກຄົນເອີຍ. ມາຮອດທາງລົງແລ້ວທຸກຄົນບາດນີ້. ປຸ້ຍ ເພື່ອຊິລົງໄດ້ທຸກຄົນເອີຍ ເຮົາກໍຊິໄດ້ພັກຜ່ອນກ່ອນ ພັກຜ່ອນເອົາແຮງກ່ອນເລັກນ້ອຍ. ຫຼັງຈາກນັ້ນກໍຊິໄດ້ເອົາລົດລົງທຸກຄົນ. ກໍຄືທາງເຮົາຊິລົງນີ້ຊັນເລີຍນະ. ໂອ້ ທາງເສັ້ນນີ້ແຫຼະ ບ່າວສັນຍາເອົາລົດລົງກັບພານຮຽງຫັ້ນນະ. ຕອນນັ້ນລົດບ່າວສັນຍາເອົາມາຫັ້ນຄືລົດເວັບໄທທຸກຄົນ. ໂອ້ໂທ້ ງ່ຽງລົງ ອັນຕະລາຍເລີຍທຸກຄົນເອີຍ. ເປັນໃດນາຍພານ ຊິລອດບໍ່ ເບິ່ງດູ. ໃສ ໂອ້ ຄວາມຊັນ ໂອ້ ຊັນລົງເລີຍເດ້ ຢູ່ລຸ່ມແຮງຊັນ ແຮງໂຫດກວ່າທາງນັ້ນເນາະ. ແມ່ນ. ປ້າ ໂອ້ຍ ທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມວິດີໂອໜ້າທຸກຄົນ. ເຮົາກໍຊິໄດ້ພັກຜ່ອນກ່ອນສຳລັບວິດີໂອນີ້. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.